ແຂວງຈຳປາສັກເປີດບໍລິການແລ່ນລົດເມສາທາລະນະສອງສາຍ ໃຫ້ບໍລິການພາຍໃນນະຄອນປາກເຊ. ວັນທີ 17 ມີນານີ້, ພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ ໄດ້ຈັດພິທີເປີດບໍລິການແລ່ນລົດເມສາທາລະນະ ປະຈຳສາຍທາງພາຍໃນເທດສະບານນະຄອນປາກເຊ ໂດຍບໍ່ເສຍຄ່າຂຶ້ນຢູ່ທີ່ຫ້ອງວ່າການແຂວງ. ໃນພິທີ, ທ່ານປະລິນຍາເອກ ສິດທິພອນ ບຸດຕິວົງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ລາຍງານວ່າ ການເປີດບໍລິການແລ່ນລົດເມສາທາລະນະປະຈຳສາຍທາງພາຍໃນເທດສະບານນະຄອນປາກເຊ ໂດຍບໍ່ເສຍຄ່າໃນຄັ້ງນີ້, ຂອບເຂດ ແລະ ເສັ້ນທາງການບໍລິການ ຈະເນັ້ນໃສ່ເສັ້ນທາງຫຼັກພາຍໃນເທດສະບານແຂວງ ແລະ ເສັ້ນທາງເຊື່ອມຕໍ່ເຂດຊານເມືອງ ທີ່ເປັນຈຸດຈຳເປັນໃນການສັນຈອນໄປມາ. ສ່ວນແຜນການນຳໃຊ້ລົດເມ ແລະ ກຳນົດສາຍທາງ, ພະແນກໂຍທາທິການ ແລະ ຂົນສົ່ງແຂວງໄດ້ສ້າງແຜນນຳໃຊ້ ແລະ ກຳນົດສາຍທາງໃນເທດສະບານນະຄອນປາກເຊ ແລະ ສາຍທາງນະຄອນປາກເຊຫາບັນດາເມືອງໃກ້ຄຽງ ກໍຄື ສາຍທາງໃນເທດສະບານນະຄອນປາກເຊມີໜຶ່ງສາຍທາງ ກໍຄື ສາຍທາງຫຼັກ 7 ເໜືອຫາຫຼັກ 8 ໃຕ້, ຈຳນວນລົດແລ່ນສອງຄັນ, ແລ່ນຕາມເສັ້ນທາງ 13 ໃຕ້, ຈຸດເລີ່ມຕົ້ນສະຖານີຂົນສົ່ງໂດຍສານຫຼັກ 7 ເໜືອ ແລະ ສະຖານີຂົນສົ່ງໂດຍສານຫຼັກ 8 ໃຕ້, ເລີ່ມຕົ້ນ 6 ໂມງເຊົ້າ, ສິ້ນສຸດເວລາ 20 ໂມງ 30 ນາທີ, ຮອບໜຶ່ງ 2 ຊົ່ວໂມງ, ເຈັດຖ້ຽວຕໍ່ມື້. ຈຸດຈອດຮັບລົດຜູ້ໂດຍສານກໍມີຄິວລົດຫຼັກ 7 ເໜືອ, ທາງເຂົ້າບ້ານດອນເຄາະ, ທາງເຂົ້າໂຮງຮຽນຂັບຂີ່ໂພນສີໄຄ, ໜ້າສະໜາມບິນຕະຫຼາດມີໄຊທ່າຫີນ, ໜ້າສຳນັກງານປົກຄອງນະຄອນປາກເຊ, ໜ້າສະໜາມແດງ, ຕະຫຼາດສະບາຍດີ, ໜ້າສະໜາມກິລາ, ໜ້າວິທະຍາໄລຄູປາກເຊ, ໂຮງງານ CBF, ວິທະຍາໄລກະສິກຳຫຼັກ 6 ແລະ ສະຖານີຫຼັກ 8 ໃຕ້. ສາຍທາງນະຄອນປາກເຊຫາບັນດາເມືອງມີໜຶ່ງສາຍທາງ ຈຳນວນສອງຄັນ ກໍຄື ສາຍທາງຕະຫຼາດໃໝ່ປາກເຊ ກໍຄືຕະຫຼາດດາວເຮືອງ ຫາຕະຫຼາດຫຼັກ 14 ເມືອງບາຈຽງຈະເລີນສຸກ, ຈຳນວນລົດແລ່ນສອງຄັນ, ແລ່ນໄປທາງສາລາຂຽວດົງຈອງ ກັບທາງສາລາຂຽວດົງຈອງ, ເລີ່ມເວລາ 6 ໂມງເຊົ້າ, ສິ້ນສຸດເວລາ 17 ໂມງ 30 ນາທີ, ໜຶ່ງຮອບ 2 ຊົ່ວໂມງ. ຈຸດຈອດລົດຮັບຜູ້ໂດຍສານກໍຄືຕະຫຼາດໃໝ່ປາກເຊ, ຕະຫຼາດດາວເຮືອງ, ໜ້າໂຮງຮຽນມັດທະຍົມສົມບູນປາກເຊ, ສາມແຍກທາງເຂົ້າວັງເຢາະ, ໜ້າຮ້ານມະຫາໄຊ, ໜ້າສູນໂຕໂຍຕ້າ, ໜ້າຮ້ານສຸວັນນີ, ໜ້າໂຮງຮຽນປະຖົມບ້ານພັດທະນາ, ທາງເຂົ້າມະຫາວິທະຍາໄລຈຳປາສັກປະຕູໂຂງ, ສາມແຍກໂຮງຮຽນ ມ.ປາຍໂພນສະຫວັນ, ວິທະຍາໄລເຕັກນິກວິຊາຊີບແຂວງຈຳປາສັກຫຼັກ 9, ໜ້າວັດຫຼັກ 10, ໜ້າວັດຫຼັກ 12, ໜ້າຄ້າຍທະຫານກອງພົນທີ 5 ຫຼັກ 13 ແລະ ຕະຫຼາດຫຼັກ 14. ເຊິ່ງໃນຕໍ່ໜ້າ ຖ້າວ່າສະພາບການຂາດແຄນນ້ຳມັນຍັງບໍ່ທັນຜ່ອນຄາຍ, ພະແນກໂຍທາທິການ ແລະ ຂົນສົ່ງແຂວງຈະສືບຕໍ່ເປີດບໍລິການລົດເມສາທາລະນະ ໂດຍບໍ່ເສຍຄ່າຕື່ມອີກສອງສາຍ ກໍຄື ສາຍທາງທ່າສາລາຄຳຫາຕະຫຼາດດາວເຮືອງ ແລະ ສາຍທາງຕະຫຼາດໃໝ່ປາກເຊ ຫາຫ້ອງວ່າການປົກຄອງເມືອງຊະນະສົມບູນ. ໃນໂອກາດກ່າວເປີດພິທີ, ທ່ານປະລິນຍາເອກ ສຸກສະຫວັນ ວີລະວົງ ປະທານຄະນະກຳມະການປົກຄອງແຂວງ ກໍມີຄຳເຫັນວ່າ ການເປີດໃຫ້ບໍລິການລົດເມສາທາລະນະໂດຍບໍ່ເສຍຄ່າໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນ, ໂດຍອີງຕາມທິດຊີ້ນຳຂອງທ່ານເລຂາຄະນະບໍລິຫານງານພັກແຂວງຈຳປາສັກ ຄັ້ງວັນທີ 11 ມີນາ ປີ 2026, ທັງເປັນການຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ເລກທີ 40/ນຍ ລົງວັນທີ 13 ມີນາ ປີ 2026 ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ. ສຳລັບຄ່າໃຊ້ຈ່າຍໃນການເປີດບໍລິການລົດເມສາທາລະນະໂດຍບໍ່ເສຍຄ່າໃນຄັ້ງນີ້ ແມ່ນຄະນະພັກອົງການປົກຄອງແຂວງເປັນຜູ້ຮັບຜິດຊອບ. ຈຸດປະສົງກໍເພື່ອເປັນການແບ່ງເບົາພາລະຄ່າໃຊ້ຈ່າຍໃນລະດັບໜຶ່ງ ແລະ ອຳນວຍຄວາມສະດວກໃນການສັນຈອນໄປມາຂອງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ ແລະ ນັກຮຽນ, ນັກສຶກສາ ໃນສະພາບວິກິດການຂາດແຄນນ້ຳມັນເຊື້ອໄຟ ແລະ ລາຄານ້ຳມັນເພີ່ມສູງຂຶ້ນ, ທັງເປັນການຮ່ວມກັນປະຢັດພະລັງງານ ແລະ ຫຼຸດຜ່ອນການນຳໃຊ້ພາຫະນະສ່ວນຕົວໃນໄລຍະວິກິດການນີ້. ນະໂຍບາຍຈະປະຕິບັດໄປຈົນກວ່າສະພາບການຂາດແຄນນ້ຳມັນຈະຜ່ອນຄາຍລົງ ແລະ ລາຄານ້ຳມັນກັບຄືນສູ່ສະພາບປົກກະຕິ.